ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ປະກາດຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ພັກການຮັບອຸດໜູນບຳນານ. ຕອນເຊົ້າວັນທີ 10 ກຸມພາ 2023 ນີ້ ຢູ່ທີ່ສະໂມສອນແຂວງ ໄດ້ມີພິທີປະກາດອະນຸມັດໃຫ້ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຫົວໜ້າ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງຜູ້ໃໝ່ ໂດຍການເຂົ້າຮ່ວມຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ, ບັນດາຫົວໜ້າກົມ, ຮອງກົມ, ກະຊວງປ້ອງກັນຄວາມສະຫງົບ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ມີນາຍ ແລະ ພົນຕຳຫຼວດ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ພົນຈັດຕະວາ ຄອນສະຫວັນ ສົມພາໄຊ ຮອງກົມໃຫຍ່ການເມືອງ, ຫົວໜ້າກົມພະນັກງານ ກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 355/ນຍ ລົງວັນທີ 16 ມັງກອນ 2022 ວ່າດ້ວຍໃຫ້ນາຍຕຳຫຼວດອອກພັກການຮັບອຸດໜູນບຳນານ, ອະນຸມັດໃຫ້ທ່ານ ພົນຈັດຕະວາ ສົມໄຊ ພູລະຄຳມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ, ເກີດເມື່ອວັນທີ 18 ເມສາ 1958 ລວມອາຍຸກະສຽນ 64 ປີ, ເຂົ້າການປະຕິວັດວັນທີ 14 ກໍລະກົດ 1979 ລວມອາຍຸການ 43 ປີ. ພ້ອມນີ້ກໍໄດ້ຜ່ານດຳລັດສະບັບເລກທີ 89/ນຍ ລົງວັນທີ 31 ມັງກອນ 2023 ວ່າດ້ວຍການແຕ່ງຕັ້ງທ່ານ ພັນໂທ ຄຳບານ ພົມມະນີວົງ ເປັນຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ, ຜ່ານຂໍ້ຕົກລົງສະບັບເລກທີ 2293/ປກສ ລົງວັນທີ 22 ທັນວາ 2022 ວ່າດ້ວຍການແຕ່ງຕັ້ງທ່ານ ພັນໂທ ຮຽມ ໄຊຍະລາດ ແລະ ທ່ານ ພັນໂທ ຄຳຂັງ ທອງສະຫວັດ ເປັນຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ. ຂະນະດຽວກັນ, ທ່ານ ບຸນຫຼາຍ ບຸດທິ ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຂຶ້ນຜ່ານມະຕິຕົກລົງ ສະບັບເລກທີ 06/ຄປລຂສກ ລົງວັນທີ 9 ກຸມພາ 2023 ຕົກລົງບົ່ງຕົວແຕ່ງຕັ້ງທ່ານ ພັນໂທ ຄຳບານ ພົມມະນີວົງ ເປັນເລຂາຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ, ຕົກລົງບົ່ງຕົວແຕ່ງຕັ້ງທ່ານ ພັນໂທ ສັນມາລາ ຂຸນພິສິດ ເປັນຄະນະປະຈຳພັກ, ປະທານກວດກາຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງເພີ່ມເຕີມ, ຕົກລົງບົ່ງຕົວແຕ່ງຕັ້ງທ່ານ ພັນໂທ ຮຽມ ໄຊຍະລາດ ເປັນຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງເພີ່ມເຕີມ. ໂອກາດນີ້, ທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ໂອ້ລົມໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ໃຫ້ມີຄວາມສາມັກຄີ, ມີຄວາມເປັນເອກະພາບ, ເຂັ້ມແຂງໃນທຸກດ້ານ, ໂດຍສະເພາະແມ່ນຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງເອົາໃຈໃສ່ເຮັດວຽກງານສຶກສາອົບຮົມໃຫ້ພະນັກງານນັກຮົບ ມີແນວຄິດອຸ່ນອຽນ, ທຸ່ນທ່ຽງ ແລະ ບໍລິສຸດຕໍ່ຊາດ, ມີຄຸນສົມບັດສິນທຳປະຕິວັດ, ດ້ານການເມືອງແນວຄິດ ໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນເລື້ອຍໆ.